99 ຂອງຄົນເຮັດວຽກໜັກແຕ່ບໍ່ກ້າວໜ້າ ເພາະພາດເທັກນິກງ່າຍໆຂໍ້ນີ້ໄປ. ເຄີຍຮູ້ສຶກບໍ່ວ່າເປັນຫຍັງເຮົາທັງຂະຫຍັນທັງຕັ້ງໃຈ ແຕ່ຊີວິດເບິ່ງຄືກັບແລ່ນຢູ່ເທິງลู่ວິ່ງທີ່ບໍ່ໄດ້ສຽບປລັກ? ຄົນສ່ວນຫຼາຍກໍເປັນແບບນີ້ ເພາະຄິດວ່າການເຮັດວຽກໜັກຄືຄຳຕອບ. ແຕ່ຄວາມຈິງແລ້ວ ມັນຄືກັບການພະຍາຍາມຕັກນ້ຳໃສ່ຄຸທີ່ຮົ່ວ. ເຈົ້າອາດຈະຕັກໄວ, ຕັກຫຼາຍເທົ່າໃດກໍຕາມ, ແຕ່ສຸດທ້າຍນ້ຳກໍໄຫຼອອກຈົນໝົດ. ເທັກນິກງ່າຍໆທີ່ຄົນສຳເລັດເຂົາໃຊ້ ບໍ່ແມ່ນການຕັກນ້ຳໃຫ້ໄວຂຶ້ນ, ແຕ່ແມ່ນການຢຸດເພື່ອຫາຮູຮົ່ວໃຫ້ພົບ. ກ່ອນຈະລົງມືເຮັດວຽກຫຍັງກໍຕາມ, ໃຫ້ຖາມຕົວເອງຄຳດຽວ, ສິ່ງທີ່ກຳລັງຈະເຮັດນີ້ ມັນພາເຮົາໄປສູ່ເປົ້າໝາຍໃຫຍ່ ຫຼື ພຽງແຕ່ເຮັດໃຫ້ເຮົາຫຍຸ້ງຊື່ໆ? ຢຸດຕື່ມນ້ຳໃສ່ຄຸທີ່ຮົ່ວ ແລ້ວໃຊ້ເວລາອຸດຮູຮົ່ວນັ້ນກ່ອນ, ແລ້ວເຈົ້າຈະເຫັນວ່າຄວາມກ້າວໜ້າທີ່ແທ້ຈິງມັນເປັນແບບໃດ.